ຕົ້ນມາຟັງ ມາເບິ່ງອາທິດໜ້າ ຊິມາເບິ່ງມາໃສ່ວ່າໜູຊິມາກິນຫຼືບໍ່. ທີສອງ ເບິ່ງອາທິດໜ້າມາຕິດຕາມກັນເນາະ. ຈຸດທີສອງ. ກໍຄືເຫຍື່ອທີ່ເອົາມາອ້ອຍເນາະ ເປັນມັດຕົ້ນ. ເສັ້ນທາງຍ່າງກັບໄປເນາະ. ເຮົາໄປຝັງໄດ້ປະມານ 39 ຫາ 41 ດອນ. ຊ່ວງໜ້າຈະມາໃສ່ເບິ່ງເນາະ ວ່າໜູມັນຊິມາກິນຫຼືບໍ່ ຊິກິນຫຼາຍກິນໜ້ອຍ.